ຊັ້ນການແຕ້ມນັອດແນວນີ້ນີ້ຊິແຕ້ມແນວໃດເນາະ ອັນໂບນນີ້ນະ ເພາະວ່າຂະໜາດກໍອີງຕາມອັນທີ່ເຮົາໄດ້ອອກແບບຫັ້ນແຫຼະເນາະ ໃນເວີດຊິກ ເວີກຫັ້ນເນາະ. ກ່ອນອື່ນເຮົາເປີດໂປຣແກຣມຂຶ້ນມາເນາະ ມາເຂົ້າທີ່ນິວ ແລ້ວກໍເຂົ້າທີ່ພາດ ເມນູໝວດຂອງພາດ. ຈາກນັ້ນເຮົາມາແຕ້ມ ເລືອກຕ້ອງການຈະໜ້າຈະແຕ້ມນີ້ຄືຟຣອນແພນນີ້ເນາະ ໃຫ້ເຮົາຕິກເຂົ້າໄປ. ເມື່ອໄດ້ໜ້ານີ້ແລ້ວ ໃຫ້ເຮົາໄປເຂົ້າທີ່ຄຳສັ່ງໂປລີກອນນີ້ເນາະ ໃຫ້ເຮົາມາເລືອກທີ່ສູນກາງນີ້ ແລ້ວດຶງຂຶ້ນມາ ຈຸດໃດກໍໄດ້ ສູນກໍໄດ້ ຈຸດສູນນີ້ກໍໄດ້ ຫຼືດຶງຂຶ້ນມານີ້ກໍໄດ້ເນາະ ໃຫ້ມັນໄດ້ຂະໜາດ ໃສ່ຂະໜາດຕາມແບບເວີກຊີດຫັ້ນເນາະ. ຂະໜາດຂອງເຮົາມັນຢູ່ທີ່ 30 ມິນລີແມັດແມ່ນບໍ່? ຈາກນັ້ນກະເຂົ້າທີ່ເມນູຟີເຈີ ເຂົ້າທີ່ເອັກທູດບອດເບສ ເພື່ອດຶງອອກມາໃຫ້ມັນໄດ້ຂະໜາດຕາມແບບ ກໍຄືຂະໜາດ 13 ມິນລີແມັດ. ຈາກນັ້ນກົດຖືກ ເຮົາຈະໄດ້ຮູບແທ່ງນີ້ຂຶ້ນມາ. ເລືອກພື້ນຜິວທີ່ຕ້ອງການທີ່ຈະແຕ້ມຕໍ່ ກໍຄືຜິວນີ້ ແລ້ວຄລິກຂວາ ເລືອກສະເກັດເນາະ ຮູບສະເກັດນີ້ ສັງເກດລູກສອນມັນຈະຢູ່ຜິວນີ້. ຈາກນັ້ນເຮົາໄປເອົາທີ່ວົງມົນຊີໂຄນີ້ ເຂົ້າທີ່ຊີໂຄນີ້ເຂົ້າມາແລ້ວ ຈຶກທີ່ໂອຣິຈິນນີ້ເນາະ ດຶງອອກມາໂດຍປະມານ ໃສ່ຂະໜາດໄດເມນຊັນ ຂະໜາດຢູ່ທີ່ 20 ມິນລີແມັດນະ. ຈາກນັ້ນກະເອັກທູດອອກມາເພື່ອໃຫ້ມັນໄດ້ບ່າຢູ່ທີ່ 1 ມິນລີແມັດ ຕາມແບບງານເນາະ ຈະໄດ້ແບບນີ້. ຕໍ່ມາເຮົາເຮັດໃນໂຄ້ນກຽວເນາະ ເລືອກພື້ນຜິວ ເລືອກສະເກັດອີກຄັ້ງໜຶ່ງ ເລືອກວົງມົນແບບເດີມເລີຍເນາະ. ຂະໜາດຕາມແບບມັນຢູ່ທີ່ຂະໜາດເທົ່າໃດ? 15 ມິນລີແມັດ. ຈາກນັ້ນກະເອັກທູດບອດເບສອອກມາ ຄວາມຍາວຢູ່ທີ່ 50 ມິນລີແມັດ ເພາະແບບມັນ 63 ເນາະ ບວກກັບຕົວນີ້ 64 ເນາະ. ໂອ້ ຖືກໄປ. ຂັ້ນຕອນຕໍ່ໄປເລີຍ ລົບຫຼ່ຽມນີ້ດ້ວຍຄຳສັ່ງແຊມເຟີ ຕິກໃສ່ຜິວງານນີ້ ຂະໜາດ 2 ຄູນ 45 ອົງສາ ຕາມແບບເນາະ. 2 ກໍໝາຍເຖິງວ່າຄວາມເລິກ 45 ອົງສາ ໝາຍເຖິງມຸມທີ່ມັນຈະລົບຫັ້ນ ແລ້ວຄລິກຖືກ ເຮົາຈະໄດ້ແບບນີ້ຂຶ້ນມາ. ຕໍ່ມາການຕົບແຕ່ງຫົວນັອດເນາະ ການຕົບແຕ່ງຫົວນັອດນີ້ແຫຼະ ເຮົາມາເລືອກເບິ່ງວ່າມັນຢູ່ດ້ານໜ້າຕັດແມ່ນສ່ວນໃດເນາະ. ສ່ວນນີ້ມັນແມ່ນ 2 ສະແດງວ່າໄລ້ແຜ່ນມັນຢູ່ສ່ວນ ສາມສ່ວນແບບນີ້ເນາະ ເອີ້ນວ່າຂອບໃຫຍ່ທີ່ສຸດ. ເລືອກໄລ້ແຜ່ນ ເລືອກສະເກັດນະ ແລ້ວກະນໍມອນທູ ເພື່ອໃຫ້ເບິ່ງງ່າຍວ່າມັນ ໜຶ່ງ ສອງ ສາມ ຮ່ອງໃຫຍ່ເນາະ. ຈາກນັ້ນໃຫ້ເຮົາທຳການເລືອກສະເກັດ ແລະ ໄປເລືອກທີ່ເສັ້ນເນາະ. ເລືອກທີ່ເສັ້ນແລ້ວ ເຮົາກໍມາຕິກເສັ້ນຂອບ ເພື່ອໃຫ້ມັນເປັນເສັ້ນຮ່າງຂຶ້ນມາໂດຍປະມານ ແລ້ວໃຫ້ເຮົາໃຊ້ຄຳສັ່ງສະເກັດຟິລເລັດນີ້ ເພື່ອລົບຫຼ່ຽມລະຫວ່າງເສັ້ນນີ້ ແລະ ເສັ້ນນີ້ ຢູ່ທີ່ 2 ມິນລີແມັດເນາະ. ເນຍ ມັນຈະເປັນແນວນີ້ຂຶ້ນມາ ແລ້ວກໍກົດຖືກໄປ. ເມື່ອກົດຖືກໄປແລ້ວລະ ຢ່າລືມໃຫ້ເຮົາແຕ້ມເສັ້ນໃຫ້ປິດກ່ອນເນາະ ປິດ ບາງຄົນຈະລືມປິດເສັ້ນນີ້ເນາະ. ອັນນີ້ກໍດຶງມາກໍໄດ້ເນາະ ຫຼືບໍ່ກໍລົບເລີຍ ດຶງມາໃຫ້ມັນຈຸຈຸດພອຍນີ້ເນາະ ໃຫ້ມັນຈຸດພອຍນີ້ ຫຼືບໍ່ກໍໃຊ້ຄຳສັ່ງໃນການລົບກໍໄດ້ເນາະ ລົບເສັ້ນ ຫຼືວ່າຊິລາກລົບກໍໄດ້ເນາະ. ອາຈານຈະເລືອກພາວເວີທຣິມອອກເນາະ ລາກລົບອອກ ລາກລົບອອກເນາະ. ເຮົາຈະໄດ້ຮູບຮ່າງຕົວນີ້ແລ້ວ ກົດຖືກໄປ ແລະ ສະເກັດອອກເລີຍເນາະ ມັນຈະເປັນເສັ້ນຮ່າງອັນນີ້ຂຶ້ນມາ. ຕໍ່ມາໃຫ້ເຮົາໃຊ້ຄຳສັ່ງຟີເຈີນີ້ເນາະ ຢູ່ທີ່ຄຳສັ່ງອັນນ່າ ໄຊສ໌ ເອົາແກນນີ້ເຂົ້າມາ ຕິກເຊບເຮົານີ້ ແລ້ວກໍຄລິກຖືກ. ເມື່ອໄດ້ຢູ່ນີ້ຂຶ້ນມາແລ້ວ ໃຫ້ເຮົາໄປໃຊ້ຄຳສັ່ງຣີໂວຟຄັດນີ້ເນາະ ເອີ້ນວ່າການເຈາະຕາມແນວແກນ. ອັນທີໜຶ່ງຄືໃຫ້ຕິກໃສ່ຜິວງານ ອັນນ່າ ຕິກໃສ່ເສັ້ນຂອບຕົວນີ້ເນາະ ເສັ້ນຂອບ. ຕໍ່ມາໃຫ້ຕິກໃສ່ເສັ້ນສູນກາງ ມັນຈະມີຊິມູເລຊັນຂຶ້ນມາ ໃຫ້ກັດລັກສະນະນີ້ ແລ້ວກົດຖືກ ຫົວນັອດຈະເປັນອັນນີ້ເນາະ. ຈາກນັ້ນຂັ້ນຕອນການເຮັດກຽວບາດນີ້ ການເຮັດກຽວນີ້ ຕົວນີ້ບໍ່ໄດ້ໃຊ້ລະເນາະ ເຮົາກະເຊື່ອມໄວ້ເນາະ ໃຊ້ແບບເຮດເດີຂຶ້ນມາ. ອັນທີໜຶ່ງ ລະແມ່ນໃຫ້ເຮົາເບິ່ງຟອນໃດ ດ້ານໃດທີ່ເຮົາຕ້ອງການຈະສ້າງລັກສະນະເປັນມິດສ້ຽນກຽວເນາະ. ເລືອກໄລແຜ່ນຄືເກົ່າເນາະ ເລືອກໄລແຜ່ນ ແລ້ວກະ normal to ຄືເກົ່າ ນີ້ ແລ້ວກະເຮົາມາແຕ້ມມິດສ້ຽນເປັນສາມຫຼ່ຽມ ສາມຫຼ່ຽມຊິຂຶ້ນມາ ຂະໜາດມຸມເນາະ ໃສ່ຂະໜາດຂອງມຸມມິດສ້ຽນ ເອົາທີ່ 60 ອົງສາ ແລ້ວກະຄວາມສູງຂອງໂຕນີ້ ລະແມ່ນເອົາ 3 ມິນລີແມັດ. ມາເບິ່ງວ່າມຸມມັນເທົ່າໃດເນາະ ມຸມໂຕນີ້ນະ ວ່າມັນເທົ່າໃດ. ເຮົາກະຊິໂມເບິ່ງວ່າ 3.48 ເນາະ ຕິກໃສ່ເບິ່ງ ແລ້ວກະອອກ 3.48 ຫານ 2 ອອກເທົ່າໃດ? ຄຳສັ່ງຢູ່ໃນໂປຣແກຣມມັນສາມາດຫານໄດ້ເນາະ 3.48 ຫານ 2 ມັນກະອອກຢູ່ທີ່ 1.7 ເນາະ. ແລ້ວກະຄວາມສູງໂຕນີ້ ແລະ ໂຄ້ງກຽວໂຕນີ້ແມ່ນໃຫ້ເຫຼືອ 1 ເພາະວ່າປ້າມັນ 2 ມິນລີແມັດເນາະ ເຮົາຈະເຈາະແຕ່ 2 ມິນລີແມັດ ແນວນີ້ກະໄດ້ເນາະ. ເຮົາໄດ້ລັກສະນະຈັ່ງຊີ້ແລ້ວ ເຮົາຫຍັບ ອອກຄຳສັ່ງ ເຮົາຫຍັບໂຕນີ້ມາໃຫ້ກາຍເນາະ ໃຫ້ມັນກາຍ ຫຼືວ່າມັນຈຸນີ້ກະໄດ້ເນາະ ຫຼືຊິມັນກາຍກະໄດ້ ບໍ່ເປັນຫຍັງ ແຕ່ອາຈານຈະເອົາຈຸເນາະ. ເມື່ອໄດ້ຈຸແລ້ວ ກະອອກຄືເກົ່າເນາະ ອອກຄຳສັ່ງໂຕສະເກັດນີ້ ເປັນຮ່າງອັນນີ້ຂຶ້ນມາ. ຕໍ່ມາແລ້ວເຮົາເຮັດວົງມົນເພື່ອອ້າງອີງຈຸດປ້າ ໄລຍະຂອງກຽວຫັ້ນ ເລືອກຜິວນີ້ບາດໜຶ່ງ ເລືອກສະເກັດ ແລ້ວມາທີ່ຊີໂຄ ກະເຮັດວົງມົນ ວົງມົນຂະໜາດໂດຍປະມານເນາະ ຈະຈຳພໍດີນີ້ກໍໄດ້ເນາະ ເອົາພໍດີນີ້ກໍໄດ້ ສົມມຸດວ່າອາຈານເອົາພໍດີນີ້ ແລ້ວກໍກົດຖືກ ນະ ແລ້ວກໍອອກຄຳສັ່ງ ເຮົາຈະໄດ້ໜຶ່ງເສັ້ນຮ່າງໂຕນີ້ ແລະ ໂຕມິດສ້ຽນ ເສັ້ນຮ່າງໂຕນີ້ໄວ້ສຳລັບເຮັດກຽວຫັ້ນເນາະ ເຮົາໄປໃຊ້ຄຳສັ່ງຂອງ curve ມັນເລືອກທີ່ Helix and Spiral ນີ້ເນາະ Spiral ເຂົ້າໄປ ອັນທີໜຶ່ງເລີຍແມ່ນໃຫ້ເຮົາຕິກໃສ່ຜິວງານອັນມິດສ້ຽນຫັ້ນເນາະ ອັນທີໜຶ່ງ ອໍ ໂທດໆ ເອົາໃໝ່ເດີ ໂຕຜິວງານນີ້ບໍ່ກົດເນາະ ມາກົດໃສ່ໂຕນີ້ ມາກົດໃສ່ໂຕວົງມົນນີ້ ເພາະເຮົາຕ້ອງການອັນປ້າເດ້ ໄລຍະປ້າແມ່ນ 2 ມິນລີແມັດເນາະ ຕິກໃສ່ Contain Pin ເນາະ ໄລຍະຮອບເອົາ 12 ຮອບ ໄລຍະອົງສາອາຈານເອົາຢູ່ທີ່ ເບິ່ງປາຍນີ້ ເອົາທີ່ 90 ອົງສາ ໝູນຕາມເຂັມນາລິກາເນາະ ແລ້ວກໍກົດຖືກໄປ ເຮົາຊິໄດ້ເປັນກຽວ ອັນນ່າ ໂຄງຮ່າງຊີ້ຂຶ້ນມາ. ຈາກນັ້ນໃຫ້ເຮົາມາເຈາະດ້ວຍຄຳສັ່ງ Swept Cut ເນາະ Swept Cut ໂຕນີ້ພີ້ເນາະ ຕໍ່ມາຕິກໃສ່ຜິວນີ້ ແລ້ວມາຕິກໃສ່ເສັ້ນຮ່າງຂອບຕ້ອງການຈະສ້ຽນ ອັນທີສອງ ແລ້ວຕິກໃສ່ເສັ້ນກຽວຫັ້ນ ມັນຈະມີ simulation ສີເຫຼືອງນີ້ຂຶ້ນມາວ່າ ມັນເຈາະແບບນີ້ ປະມານນີ້. ຫຼັງຈາກນັ້ນແລ້ວກໍກົດຖືກເຂົ້າໄປ ແລ້ວເຮົາກໍຈະໄດ້ເປັນກຽວຈັ່ງຊີ້ຂຶ້ນມານະ ເຫັນບໍ່? ເປັນໂຄ້ງກຽວຊີ້ຂຶ້ນມາ. ສ່ຳນີ້ເອີ້ນວ່າຂັ້ນເຈາະຂັ້ນພື້ນຖານ ແລະ ແມ່ນສຳເລັດໃນ worksheet ຫັ້ນເນາະ. ສະນັ້ນລະ ຂໍຈົບສ່ຳນີ້ກ່ອນ ແລ້ວລະໃຫ້ພວກເຈົ້າເຮັດຕໍ່ເນາະ ລອງເບິ່ງວ່າມັນຈະໄດ້ແນວໃດເນາະ.